ຂວງຈຳປາສັກນີ້ກໍເປັນແຂວງໜຶ່ງທີ່ຕັ້ງຢູ່ໃນທິດທາງພາກໃຕ້ ເຊິ່ງມີໜຶ່ງນະຄອນ ເອີ້ນວ່ານະຄອນປາກເຊ ເຊິ່ງເປັນນະຄອນທີ່ເກົ່າແກ່ເນາະ ທີ່ພັດທະນາມາຈາກເມືອງປາກເຊໃນເມື່ອກ່ອນຫັ້ນ. ຄັນວ່າຊື່ປາກເຊນີ້ ບາງເທື່ອອາດຈະຮູ້ມາດົນກວ່ານະຄອນປາກເຊ. ນອກຈາກນີ້ພວກເຮົາກໍມີຢູ່ທັງໝົດເອີ້ນວ່າເກົ້າເມືອງ ເຊິ່ງແຕ່ລະເມືອງກໍມີຄວາມເປັນເອກະລັກສະເພາະຂອງແຕ່ລະເມືອງ ມີຄວາມຫຼາກຫຼາຍ ຈຶ່ງໄດ້ປະກອບເປັນຄວາມອຸດົມສົມບູນ ແລະ ຄວາມເປັນເອກະລັກຂອງແຂວງຈຳປາສັກ. ວັນນີ້ຈະພາໄປດູແຂວງຈຳປາສັກ ສປປ ລາວ ທີ່ຕິດກັບປະເທດໄທ ທາງຈັງຫວັດອຸບົນລາຊະທານີ ເປັນເຂດແດນທີ່ໄມ່ມີແມ່ນ້ຳໂຂງຂວາງກັ້ນ ແຕ່ຂ້າມແດນຂ້າມດ່ານຜ່ານທາງແຜ່ນດິນ ທາງດ່ານຊ່ອງເມັກ ແລະ ດ່ານວັງເຕົ່າຂອງ ສປປ ລາວ. ດິນແດນແຫ່ງນີ້ໄດ້ຊື່ວ່າເປັນເພັດເມັດງາມຂອງລາວໃຕ້ ທີ່ມີຄວາມຈະເລີນ, ຄວາມອຸດົມສົມບູນ, ແຫຼ່ງທ່ອງທ່ຽວຕ່າງໆ ແລະ ພື້ນທີ່ທີ່ຍັງໄມ່ຖືກຄົ້ນພົບເປັນຈຳນວນມາກ ລວມໄວ້ໃນທີ່ດຽວທີ່ເຮົາຮຽກວ່າແຂວງຈຳປາສັກ. ອັນທີໜຶ່ງ ແຂວງຈຳປາສັກນີ້ເປັນແຂວງທີ່ມີທີ່ຕັ້ງຍຸດທະສາດ ໂດຍທຳມະຊາດ ແລະ ກໍແມ່ນໂດຍການສ້າງຂອງມະນຸດພວກເຮົາ. ເມື່ອເບິ່ງແຜນທີ່ເນາະ ພູມສາດໃນແລວຕາເວັນອອກຕາເວັນຕົກ, ສົມມຸດວ່າທາງໄທຈະໄປທ່ອງທ່ຽວຢູ່ຫວຽດນາມເນາະ ຜ່ານສາຍການບິນຕົວນີ້ແດ່ ຜ່ານການເດີນທາງທາງລົດແດ່ອື່ນໆເນາະ ກໍຈະສະດວກ. ຫຼືວ່າມັນເຊື່ອມຈອດກັບສາມຫຼ່ຽມມໍລະກົດອີກເນາະ ລະຫວ່າງລາວ ໄທ ກຳປູເຈຍເນາະ. ອັນທີສອງ ຂ້າພະເຈົ້າເຫັນຈຸດພິເສດຂອງແຂວງຈຳປາສັກ ກະສິກຳນີ້ເປັນທ່າແຮງທີ່ພິເສດກວ່າໝູ່ໝົດ ເນື່ອງຈາກວ່າດິນນີ້ກະດິນອຸດົມສົມບູນ ແລ້ວກະມີແມ່ນ້ຳນີ້ຫຼາຍສາຍ ແລ້ວກະມີອາກາດທີ່ເໝາະສົມໃນການເຮັດກະສິກຳ ໂດຍສະເພາະແມ່ນຢູ່ເຂດເມືອງປາກຊ່ອງ. ປາກຊ່ອງນີ້ກໍຄືຈະມີຊື່ສຽງໂດ່ງດັງ ກໍຈົນມີສາຍຍານາມບໍ ມີຄຳເວົ້າເປັນບົດເພງ ປາກຊ່ອງພື້ນແຜ່ນດິນຄຳ. ອັນນີ້ຂ້າພະເຈົ້າ ຖ້າເຮົາລົງທຶນພັດທະນາຖືກລະບົບ ໄປຖືກທິດ ກໍຈະເຮັດໃຫ້ ເອີ້ນວ່າຄວາມເປັນກະສິກຳ ໂດຍສະເພາະແມ່ນການຜະລິດກະສິກຳພືດຜັກໝາກໄມ້ໃຫ້ມາກ ທີ່ເປັນລັກສະນະເອີ້ນວ່າເປັນມິດກັບສິ່ງແວດລ້ອມ ແລ້ວກໍໃຫ້ ເຂົາເອີ້ນວ່າໃຫ້ໂພຊະນາການທີ່ດີ. ຕົວຢ່າງໝາກມາຄາເດເມຍເນາະ ໝາກບລູເບີຣີ ໝາກເງາະ ໝາກຂຽບ ແມ່ນໝາກທຸລຽນ. ອັນທີ່ເປັນມູນເຊື້ອມາແຕ່ດຶກດຳບັນກໍແມ່ນກາເຟ ແຕ່ມາຢູ່ຈຳປາສັກມື້ໜຶ່ງບໍ່ໄດ້ສີ່ຫ້າຈອກ. ສະນັ້ນຄວາມເປັນກາເຟນີ້ແຮ່ງພົ້ນເດັ່ນຂຶ້ນ. ສະນັ້ນກະສິກຳນີ້ເປັນທ່າແຮງອັນທີໜຶ່ງ. ບັດນີ້ທ່າແຮງອັນທີສອງທີ່ເປັນບົ່ມຊ້ອນແມ່ນເລື່ອງການທ່ອງທ່ຽວ. ເນື່ອງຈາກວ່າແຫຼ່ງທ່ອງທ່ຽວພວກເຮົານີ້ມີຄວາມຫຼາກຫຼາຍ ໂດຍສະເພາະແມ່ນຢູ່ໃນພາກໃຕ້ ໂດຍສະເພາະຢູ່ເມືອງໂພນທອງ ຊຶ່ງເປັນເມືອງໜຶ່ງທີ່ເຄີຍເປັນຖານທີ່ໝັ້ນຕັ້ງຂອງກອງຮ້ອຍໄຊຈັກກະພັດເນາະ ກອງໄຊຈັກກະພັດໃນເມື່ອກ່ອນ ຊຶ່ງປັດຈຸບັນນີ້ທາງພັກ ແລະ ລັດຖະບານພວມສຸມໃສ່ໃນການສ້າງເປັນອະນຸສອນສະຖານ ເນື່ອງຈາກເປັນແຫຼ່ງອາລິຍະທຳຢູ່ໃນເຂດພາກໃຕ້. ອີກຈຸດໜຶ່ງແມ່ນການທ່ອງທ່ຽວແບບທຳມະຊາດ. ນ້ຳຕົກຕາດນີ້ກໍມີຢູ່ລະຫວ່າງ 100 ກວ່າແຫ່ງ ແຕ່ວ່ານ້ຳຕົກຕາດທີ່ມີຊື່ສຽງເນາະ ທີ່ວ່າຄົນໄປທ່ຽວແດ່ແລ້ວກໍນ້ຳຕົກຕາດຄອນພະເພັງ ຊຶ່ງເປັນນ້ຳຕົກຕາດຈົນໄດ້ສາຍຍານາມວ່າມະຫານະທີເນາະ ສີທັນດອນ ແລ້ວກໍເປັນນ້ຳຕົກຕາດທີ່ວ່າໃຫຍ່ຢູ່ໃນຂອງອາຊີຕາເວັນອອກສຽງໃຕ້ຂອງເຮົາ. ແຕ່ວ່າດຽວນີ້ກໍແມ່ນມີສະລິງເນາະ ມີຫຍັງຕ່າງໆ ຫາກມີໂອກາດນັກທ່ອງທ່ຽວທີ່ແບບທ້າທາຍເນາະ ແອດເວັນເຈີ ກໍເຂົາເຈົ້າສົນໃຈຫຼາຍ ຜູ້ເຖົ້າກໍໄປໄດ້. ນອກຈາກນັ້ນກໍນ້ຳຕົກຕາດ ດຽວນີ້ດັງໆກໍແມ່ນຕາດຟານເນາະ ຕາດຟານກໍຄົນກໍໄປທ່ຽວຫຼາຍ ໂດຍສະເພາະນັກທ່ອງທ່ຽວໄທ. ຕາດເຍືອງ ແລະ ມີຕາດອັນໜຶ່ງອີກແມ່ນຕາດຂະມຶດ ມັນຈະມີແບບໂຮມສະເຕ. ຂ້າພະເຈົ້າມັກໂຕນີ້ຫຼາຍ ໄປແລ້ວຮູ້ສຶກສະບາຍໃຈ ເພາະວ່າອາດຈະເປັນບ່ອນພັກຜ່ອນ ເໝາະສຳລັບນັກທ່ອງທ່ຽວແບບ ເອີ້ນວ່າມັກແບບແນວທຳມະຊາດ ຮຽນຮູ້ເລື່ອງຊີວະນານາພັນອື່ນໆ ເໝາະໃນການພັກຜ່ອນແບບຣີແລັກເນາະ ວັນເສົາອາທິດບ່ອນອື່ນ. ຊຶ່ງນັກທ່ອງທ່ຽວໄທໄດ້ເຂົ້າມາວັນເສົາອາທິດນີ້ ໂດຍສະເພາະພັກຍາວນີ້ຫຼາຍໆ. ຂ້າພະເຈົ້າໄດ້ມີໂອກາດໄປ ອັນນ່າ ໄປລົມເລີຍເນາະ ລົມກັບນັກທ່ອງທ່ຽວໄທ ຊຶ່ງເປັນກຸ່ມໄວໜຸ່ມ ກໍໄປຮອດບ່ອນຫ້ອງນອນເຂົາເຈົ້າ ກໍໄດ້ລົມກັນ ຖາມວ່າມາຈັ່ງໃດ ເຂົາເຈົ້າມາແບບກຣຸບ ເຂົາເຈົ້າແບບກຸ່ມນັກສຶກສາເນາະ ເຂົາເຈົ້າກໍປະທັບໃຈ. ສະນັ້ນຂ້າພະເຈົ້າຄິດວ່າຈຸດນີ້ກໍແຫຼ່ງທ່ອງທ່ຽວທຳມະຊາດນີ້ກໍຍັງຫຼາຍເນາະ ຫຼາຍໆ. ມີຄວາມຮູ້ສຶກວ່າຈຳປາສັກນີ້ແບບຄົບລົດມາກໆເລີຍຄັບ. ກໍມີຄວາມຫຼາກຫຼາຍເນາະ ແຕ່ວ່າພວກເຮົາຍັງຕ້ອງໄດ້ພັດທະນາຫຼາຍໆອັນຢູ່. ບັດນີ້ທ່ອງທ່ຽວອີກອັນໜຶ່ງແມ່ນທ່ອງທ່ຽວວັດທະນະທຳ. ເຊິ່ງໂຕນີ້ມັນມີຄວາມເປັນເອກະລັກ ບໍ່ວ່າວິຖີຊີວິດຂອງປະຊາຊົນຢູ່ໃນພາກໃຕ້ ໂດຍສະເພາະຢູ່ແຂວງຈຳປາສັກນີ້ ກໍແມ່ນມີວັດທະນະທຳທີ່ຕິດພັນກັບຮີດຄອງປະເພນີອັນເກົ່າແກ່. ຂ້າພະເຈົ້າຍັງປະທັບໃຈອັນໜຶ່ງລະແມ່ນໜັງປະລະຕື້. ໜັງປະລະຕື້ນີ້ກາຍເປັນອັນໜຶ່ງທີ່ຄວນອະນຸລັກຮັກສາ ແລະ ເສີມຂະຫຍາຍ. ກໍໄດ້ຮຽນຮູ້ກ່ຽວກັບບັນຫານີ້ ຫຼືເວົ້າເລື່ອງອັນແບບແຜນດຳລົງຊີວິດຂອງປະຊາຊົນ. ແຕ່ອັນພົ້ນເດັ່ນອັນໜຶ່ງລະແມ່ນວັດພູຈຳປາສັກ ເຊິ່ງເປັນວັດທີ່ເກົ່າແກ່ເນາະ ດຶກດຳບັນ ໄດ້ກໍ່ສ້າງກໍມາຍາວນານຫັ້ນລະ. ສະນັ້ນວັດພູຈຳປາສັກນີ້ໄດ້ກາຍເປັນມໍລະດົກໂລກ. ຂ້າພະເຈົ້າຄິດວ່າ ກໍເຮັດເປັນເລື່ອງ ເປັນສະຕໍຣີ ເປັນລະຄອນ ກໍຈະຍິ່ງເຮັດໃຫ້ຄົນລຸ້ນໃໝ່. ສະນັ້ນໂຕນີ້ພວກເຮົາກໍເຄີຍເຮັດໃນສະຫຼອງບຸນວັດພູ ຈະສືບຕໍ່ເນາະ. ອັນນີ້ແມ່ນທຸກໆເດືອນກຸມພາ ແລະ ແມ່ນພວກເຮົາຈະມີບຸນວັດພູ. ອັນນີ້ແມ່ນການທ່ອງທ່ຽວ ເອີ້ນວ່າທຳມະຊາດ. ທ່າແຮງອັນທີສາມນີ້ ຂ້າພະເຈົ້າເຫັນແມ່ນເລື່ອງໂລຈິສຕິກ. ໂດຍທຳມະຊາດຂອງຈຳປາສັກໄດ້ຕັ້ງຢູ່ໃນທີ່ຕັ້ງທີ່ເປັນຍຸດທະສາດທີ່ເວົ້າຫັ້ນ ແລະ ຈະກາຍເປັນຄູ່ຮ່ວມການພັດທະນາກັບອຸບົນບໍ ບັນດາແຂວງທີ່ຢູ່ໃນເຂດດັ່ງກ່າວຂອງໄທ ແລະກະບັນດາປະເທດອ້ອມຂ້າງ. ອັນທີໜຶ່ງ ເຮົາຕ້ອງໄດ້ແກ້ໄຂວ່າເລື່ອງລະບົບສາຍການບິນເນາະ ສະໜາມບິນ. ຖ້າປົດໂຕນີ້ໄດ້ ປົດລັອກພັດທະນາໂຕນີ້ ໂອ້ ຈະມີທ່າແຮງຫຼາຍ. ອັນທີສອງ ຖ້າເຮົາດຶງລົດໄຟເນາະ North South ເນາະ ຫຼືວ່າທາງການພັດທະນາຕາມແລວເໜືອໃຕ້ເນາະ ມາຕັດກັບ East West Corridor ຫຼືວ່າຕາເວັນອອກ ແລະ ຕາເວັນຕົກ. ພວກເຮົາລອງຄິດພາບເນາະ ດຶງເອົາຈາກແລວການພັດທະນາຈາກເໜືອລົງມາໃຕ້ ແລ້ວເອົາດຶງຈາກຕາເວັນອອກໄປສູ່ຕາເວັນຕົກ ແລ້ວເຮົາຢູ່ລະຫວ່າງກາງ. ສະນັ້ນ ຂ້າພະເຈົ້າຄິດວ່າສີ່ທິດເນາະ ໃນການພັດທະນາ. ສະນັ້ນ ຄວາມໝາຍຂອງວ່າໂລຈິສຕິກໂຕນີ້ຈະເຮັດໃຫ້ ເອີ້ນວ່າກາຍເປັນທ່າແຮງທີ່ແທ້ຈິງ. ທ່າແຮງຈຸດທີສີ່ນີ້ ຂ້າພະເຈົ້າເຫັນວ່າຢູ່ຈຳປາສັກນີ້ ຈຶ່ງວ່າມີເງື່ອນໄຂໃນການພັດທະນາ ເອີ້ນວ່າພະລັງທຳມະຊາດ ເອີ້ນວ່າພະລັງງານ ຫຼືວ່າ energy. ໜຶ່ງ ພະລັງງານນ້ຳເນາະ ກໍກາຍເປັນທ່າແຮງ, ແຕ່ວ່າພວກເຮົາກໍເຫັນວ່າກໍຄ່ອຍໆຈຳກັດແລ້ວໂຕນີ້ເນາະ. ອັນທີສອງແມ່ນພະລັງງານລົມເນາະ, ພະລັງງານແສງອາທິດເນາະ ແລະ ພະລັງງານທາງເລືອກອື່ນໆ ທີ່ເຫັນວ່າກໍຍັງບົ່ມຊ້ອນຢູ່ໃນແຂວງຈຳປາສັກ. ຖ້າເຮັດສີ່ທ່າແຮງນີ້ແບບກົມກຽວ ແລ້ວກະສອດຄ່ອງຕາມທິດສີຂຽວຍືນຍົງ, ຂ້າພະເຈົ້າກໍມີຄວາມເຊື່ອໝັ້ນຢ່າງໜັກແໜ້ນຫັ້ນນະ ແຂວງຈຳປາສັກນີ້ຈະມີການພັດທະນາແບບລັກສະນະໝັ້ນຄົງ ແລ້ວກະຖືກທິດໄປຕາມຈິດໃຈດັ່ງກ່າວນີ້. ສະນັ້ນ ມາຮອດປັດຈຸບັນນີ້ ສະແດງຄວາມຂອບອົກຂອບໃຈຕໍ່ບັນດາທຸກພາກສ່ວນ, ບໍ່ວ່າລັດຖະບານ, ບໍ່ວ່າບັນດາແຂວງ ຫຼືວ່າບັນດາປະເທດອ້ອມຂ້າງ, ໂດຍສະເພາະແມ່ນ ບໍ່ວ່າລາຊະອານາຈັກໄທ, ກຳປູເຈຍ ແລະ ບັນດາປະເທດເພື່ອນມິດອື່ນໆ, ບໍ່ວ່າຫວຽດນາມ, ຈີນ, ປະເທດຕ່າງໆ ກໍໃຫ້ການສະໜັບສະໜູນເນາະ ຕໍ່ແຜນພັດທະນາດັ່ງກ່າວນີ້ເປັນຢ່າງດີ, ໂດຍສະເພາະແມ່ນບໍ່ວ່າໃຫ້ການຊ່ວຍເຫຼືອທາງດ້ານວິຊາການເນາະ, ບໍ່ວ່າການຊ່ວຍເຫຼືອທາງດ້ານພື້ນຖານໂຄງລ່າງ, ບໍ່ວ່າການຮ່ວມມືໃນການລົງທຶນແບບ FDI ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດເນາະ ພາຍໃຕ້ກົດໝາຍຂອງ ສປປ ລາວຫັ້ນ ກໍເຫັນວ່າໄດ້ປະກອບສ່ວນອັນສຳຄັນໃນການພັດທະນາແຂວງຈຳປາສັກພວກເຮົາ, ຈຶ່ງເຮັດໃຫ້ໄປຮອດປັດຈຸບັນນີ້ ແຂວງຈຳປາສັກພວກເຮົາ ອັນໜຶ່ງກໍຍັງມີສະຖຽນລະພາບທາງດ້ານການເມືອງສູງ, ກໍມີຄວາມໝັ້ນຄົງ, ແຫຼ່ງທ່ອງທ່ຽວເຮົານີ້ ກະຍັງຫຼາຍເນາະ, ກະມີໂອກາດເຊີນທ່ານພ້ອມດ້ວຍທີມງານ ໂດຍສະເພາະເຊີນຊວນເນາະ ເອີ້ນວ່າຊາວໄທພວກເຮົາ ຫຼືວ່ານັກທ່ອງທ່ຽວໄດ້ມີໂອກາດມາທ່ອງທ່ຽວວັດທະນະທຳກະດີ, ທ່ອງທ່ຽວອັນອື່ນ ຫຼືວ່າມາລົງທຶນເນາະ, ເຊິ່ງຂ້າພະເຈົ້າເຫັນວ່າລາວໄທພວກເຮົາບໍ່ແມ່ນຜູ້ອື່ນຜູ້ໄກ, ໂດຍສະເພາະແມ່ນເປັນບ້ານໃກ້ເຮືອນຄຽງທີ່ມີສາຍພົວພັນອັນຍາວນານ ແລະ ໂດຍສະເພາະພາຍຫຼັງເຮົາມີກົນໄກຂອງໄທລາວ Together ຍິ່ງເຮັດໃຫ້ຄວາມເຂົ້າອົກເຂົ້າໃຈ, ການຊ່ວຍເຫຼືອເຊິ່ງກັນແລະກັນນະ ຢູ່ໃນບ້ານໃກ້ເຮືອນຄຽງນີ້ ຍິ່ງເຮັດໃຫ້ມັນເອີ້ນວ່າງົດງາມຂຶ້ນ. ຂ້າພະເຈົ້າຄິດວ່າບໍ່ມີສິ່ງໃດນອກຈາກວ່າພວກເຮົາຮັກສາ ແລະກະເສີມຂະຫຍາຍໃຫ້ດີ. ສະນັ້ນໃນແຕ່ລະລຸ້ນ ໂດຍສະເພາະລຸ້ນໃໝ່ເນາະ ພວກເຮົາຕ້ອງໄດ້ພ້ອມກັນສົ່ງເສີມຊ່ວຍເຫຼືອເຊິ່ງກັນແລະກັນຫັ້ນລະ, ໂດຍສະເພາະຜ່ານກົນໄກຂອງອັນໄທລາວ Together. ແມ້ຖ້າມີວັນໄຫນ ທີ່ເຮົາຕ້ອງໄກລຫ່າງກັນ ຈະຄິດເຖິງເທີທຸກວັນ. ຄ ความผูกพันไม่เคยแปรเปลี่ยน ฟ้าก็ไม่อาจขวาง ห่างกายแต่ใจไม่ห่างกัน ไปไทยมาลาว ไปไหนไปกัน ไทยลาว together.